ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມແລງພີ່ນ້ອງ ບອຍເຂົ້າມາສວນເນາະ ຊິມາຫົດຕົ້ນໄມ້ເຮົາເນາະ. ບອຍຫົດຄູ່ມື້ບາດນີ້ ເຊົ້າແລງ ເຊົ້າແລງເນາະ ເພາະວ່າມັນມີຕົ້ນໄມ້ມັນແດດແລ້ວມັນຢາກຕາຍພີ່ນ້ອງ. ບໍ່ ສ່ວນຫຼາຍຕົ້ນມັງຄຸດເນາະ ຢາກຕາຍ ຕົ້ນທີ່ມັນມັກນ້ຳຫັ້ນນະ. ຍາມນີ້ມັນແດດແຮງພີ່ນ້ອງ ຕ້ອງໄດ້ຫົດຕະຫຼອດຄູ່ມື້ເນາະ. ຈາກວ່າມື້ໜຶ່ງກໍໄດ້ຫົດຄູ່ມື້ບາດນີ້. ບ້ານສວນເຮົາກໍຫາກໍຍົກໂຄງ ຍັງມຸງຫຼັງຄາ. ດຽວຖ້າເບິ່ງມື້ໃດຈັ່ງຊິໄດ້ເຮັດພີ່ນ້ອງເນາະ. ອັນນີ້ຕົ້ນບັກສີດາມ່ວງ ຕົ້ນມັງຄຸດນີ້ພີ່ນ້ອງ ມັນຢາກຕາຍ ມັນຕ້ອງໄດ້ຫົດນ້ຳຕະຫຼອດຕົ້ນອັນນີ້. ມັນຢາກຕາຍ ເຫັນບໍ່ໃບມັນ ບໍ່ໄດ້ຫົດນ້ຳ ມັນຢາກຕາຍໂລດ ເຫຼືອງເຂົ້າໂລດ. ເມື່ອຄືນນີ້ກໍເອົາຕົ້ນໝາກໝີ່ມາປູກເນາະ. ນີ້ຕົ້ນບັກສີດາບ້ານເຮົາພີ່ນ້ອງ. ອັນນີ້ຕົ້ນໝາກໝີ່ ສາວລອຍເອົາມາປູກເມື່ອຄືນນີ້ ບອຍແກ່ອອກມາແຕ່ບ້ານ. ຈັກຊິຕິດບໍ່ຕິດ ຖ້າເບິ່ງເນາະ. ເອົາມາສອງຕົ້ນພີ່ນ້ອງ ຕົ້ນໝາກອັນນີ້ນະ ໝາກພີລາບໍ ຕົ້ນພີລາ. ເຈົ້າມາໃສຕົ້ນໝາກໝີ່? ໝາກໝີ່ເຈົ້າບໍ່ນະ? ອໍ ຕົວເມື່ອຄືນນີ້ນະ ຕົວເຮົາເອົາມານະ. ເຮົາເອົາມາສາມຕົ້ນເມື່ອຄືນ. ໃຜຢາກເຫັນແມ່ໃຫຍ່ອຳມາລາເດີພີ່ນ້ອງເອີຍ. FC ວ່າຫາຍໄປເບິດມື້ ບໍ່ລົງຮອດຄລິບ. ເຈັບ ເມັນມາ ເປັນເມັນບໍ? ໂອ້ຍ ຕາຍແລ້ວ ເຖົ້າຂ້ອຍເປັນເມັນ. ມາເບິ່ງສວນເພິ່ນກ່ອນ. ເພິ່ນປູກ ມັນໃກ້ຕົ້ນໃບດອກກະໂດນ ໝາກກະໂດນ ມີແຕ່ໝາກກະໂດນ ໃບກະໂດນ ດອກກະໂດນເພິ່ນ. ປ່ອຍນ້ຳຈັກມື້ແລ້ວນີ້ ຄືຍັງບໍ່ຂຶ້ນຢູ່. ສາມມື້ສາມຄືນແລ້ວບໍ່? ເພິ່ນປ່ອຍນ້ຳໃສ່ຫຼາຍມື້ພີ່ນ້ອງ. ຕ້ອງໄດ້ຫົດເຊົ້າແລງເດີແມ່ໃຫຍ່ ອັນນີ້ນະ ຕາຍເດ້ນີ້ ໝາກໝີ່ນີ້ນະ. ປູກໃໝ່ຍາມນີ້ມັນລອດຍາກ. ຂອງແມ່ເຖົ້າອຳມາລານະ ມັນອອກສີໃສພີ່ນ້ອງ ເພາະວ່າມັນເລິກ ມັນເລິກກວ່າຂອງບ່າວອອຍເກືອບແມັດພຸ້ນ. ເລິກກວ່າ ກວ້າງກວ່າເດ້ ມັນກໍເລີຍວ່ານ້ຳໃສກວ່າ. ແລ້ວກໍລາວບໍ່ໄດ້ມີຮອງພື້ນນະ ບໍ່ໄດ້ມີຜ້າຢາງຮອງພື້ນ. ມີຢູ່ຄືວ່າ ເພິ່ນປູກໝາກພ້າວນ້ຳຫອມໃສ່ເລີຍພີ່ນ້ອງ ປູກລຽງໃກ້ສະ. ປະມານນີ້ພີ່ນ້ອງເນາະ. ດຽວຊິພາໄປເບິ່ງສະພານໃໝ່. ບອຍ ມື້ຄືນນີ້ມ້າງສະພານອີກ ໄປຕອກຕະປູໃສ່ ສາວລອຍທ້ວງວ່າຢ້ານບໍ່ຢູ່ ໄປຕອກຕະປູສີໃສ່ ແຕກໃໝ່ ກໍເລີຍໄດ້ເຮັດໃໝ່. ໝາກກະໂດນ ດອກກະໂດນ ແຕ່ລະມື້ກໍແນວນີ້ແຫຼະພີ່ນ້ອງ ເຂົ້າສວນເນາະ. ເພິ່ນວ່າເປັນປະຈຳເດືອນ ສະຫຼຸບກໍຄືແມ່ເຖົ້າຂ້ອຍລາວໄປລົງຄລິບ ລາວເປັນປະຈຳເດືອນພີ່ນ້ອງ ແລ້ວກໍເລີຍປວດທ້ອງ ເຈັບທ້ອງ ນອນພັກຜ່ອນ. ຄອງລາວງາມພີ່ນ້ອງ ມັນຄອງລາວໃຫຍ່ ລາວກວ້າງ ແລ້ວມັນເປັນຕົວຢູ ແລ້ວງາມເດ້. ເຫັນບໍ່ ມຸມນີ້ງາມບໍ່? ຄອງລາວມັນເປັນຕົວຢູ ແລ້ວມັນງາມພີ່ນ້ອງ ບໍ່ໄດ້ຄອງທຳມະດາແບບຊື່ນະ. ເປັນຕົວຢູກໍເລີຍງາມ. ມັນຜ່ານພົນໄປພົນໜຶ່ງ ແລ້ວກໍດິນມັນແຈບຄັກ ແລ້ວກໍປະໂລດແຫຼະຜາ. ເພາະວ່າ ແມ່ນ ເພາະພົນແລກດິນເຮົາຈົກໃໝ່ ຍາມເຈື່ອນຫັ້ນເດ້ ຍັງບໍ່ທັນແຈບ ບໍ່ມີຕົວລັງໄວ້. ຂອງຂ້ອຍກໍຍັງຊິໃຊ້ໄປຈົນກວ່າຜ້າຢາງຂາດ ແລ້ວກໍຊິປ່ອຍນ້ຳໃສ່ເລີຍບາດ. ແມ່ນ ໃຫ້ດິນມັນແຈບ ທີ່ເຮົາຖົມໃໝ່ ບໍ່ໃຫ້ມັນເຈື່ອນ ມັນໄຫຼລົງຄອງໃຫ້ຊື່ໆນະ ບໍ່ໃຫ້ອັນນີ້ຕາຝັ່ງມັນເຈື່ອນລົງຫັ້ນນະພີ່ນ້ອງ. ແມ່ນ ມັນຮາກເກາະ ມັນບໍ່ແມ່ນລຳ ແມ່ນ ທີ່ແນ່ໆກໍຄືຖ້າຕົ້ນໄມ້ຂຶ້ນແລ້ວມັນຮາກມັນເຈາະມັນຈັບກັນແລ້ວກໍຊິປະບັດນີ້ ເພາະດິນຖົມໃໝ່ຈົກໃໝ່ ມັນຕ້ອງໃຫ້ມັນແຈບເນາະ. ຄອງມັນຍາກ ອີ່ຫຍັງກໍຄືກັນນະພີ່ນ້ອງ ຍາກແຕ່ຕອນແລກນີ້ແຫຼະ ພໍລົງມືທຳເຮັດແລ້ວມັນກໍບໍ່ຍາກດອກ. ຄັນເຮົາຄິດວ່າຍາກ ມັນກໍຍາກຢູ່ຊັ້ນແຫຼະເນາະ. ເບິ່ງບັນຍາກາດຢູ່ຕູບນ້ອຍແມ່ເຖົ້າອຳລາພີ່ນ້ອງ ເນາະ ບອຍມັກເດ້ບັນຍາກາດຍາມແລງນີ້ ມັກບັນຍາກາດແບບນີ້ພີ່ນ້ອງ. ມີຜູ້ໃດມັກບັນຍາກາດແບບນີ້ບໍ່ເນາະ? ຢູ່ສວນເນາະ ບ້ານສວນຂອງເຮົາກະກວ່າຊິມຸງຫຼັງຄາພີ່ນ້ອງ ແຕ່ບໍ່ຮູ້ມື້ໃດ ດຽວຖ້າເບິ່ງເນາະ ລໍຕິດຕາມເບິ່ງພີ່ນ້ອງ. ເບິດງົບກະຊິປະໄວ້ນັ້ນແຫຼະ ເວົ້າຫຍອກພີ່ນ້ອງ. ບອຍຊິມາຫົດສວນເນາະ. ອັນນີ້ຄືຂອງໃຊ້ໄກ່ບອຍ ບອຍເປັນຂອງທຳມະດາພີ່ນ້ອງ ແບບຊື່ເລີຍ ມີສະພານຂ້າມເດ້. ເບິ່ງມຸມນີ້ ອັນນີ້ຄືມຸມບ້ານສວນຂອງບອຍເອງພີ່ນ້ອງເນາະ. ງາມບໍ່? ຍາມນີ້ນ້ຳມັນບົກໄວເດ້ ມັນແດດ. ບອຍເປັ່ງມື້ວານນີ້ກໍຍັງບົກລົງໄປນິ້ວໜຶ່ງ ຂໍນິ້ວໜຶ່ງ ເຫັນບໍ່ ຮອຍເກົ່າ. ບອຍວ່າຊິເປັ່ງໃຫ້ມັນເຕັມຄື FC ເວົ້ານະ ເປັ່ງບໍ່ໄດ້ພີ່ນ້ອງ ເພາະວ່າລະດັບພື້ນດິນມັນທາງນັ້ນຕ່ຳກວ່າ ເຫັນບໍ່ ຕ້ອງໄດ້ຂຸດເອົາຜ້າອອກ ແລ້ວເອົາດິນຍັດເຂົ້າກ້ອງ ປັບໜ້າດິນໃໝ່ ມັນຈັ່ງຊິໄດ້ທາງນີ້. ດຽວບອຍຊິປັບໜ້າດິນໃໝ່ເບິດພີ່ນ້ອງ. ຄັນເຮົາຊິເປັ່ງນ້ຳລົ້ນໂຕນີ້ ລົ້ນໂຕນັ້ນ ກໍຢ້ານມັນເພື່ອນມາໃສ່ຂີ້ດິນເຈື່ອນລົງເດ້. ປີແລກກໍຄືຊິ ນ້ຳກໍຄືຊິໃສ່ຮອດແຕ່ນີ້ກໍພໍ. ດຽວບອຍຊິປັບລະດັບນ້ຳໃໝ່ເບິດພີ່ນ້ອງ. ນີ້ ກໍໄຜ່ເຮົາກໍປ່ຽນໃໝ່ເດ້. ອັນນີ້ຄືກົກພ້າວນ້ຳຫອມພີ່ນ້ອງ ພ້າວນ້ຳຫອມ ມາປູກແລ້ວພີ່ນ້ອງ. ດຽວຊິຊື້ມາອີກເນາະ ຊື້ມາໄວ້ແຕ່ເຫິງແລ້ວໄດ໋ ຫຼາຍເດືອນແລ້ວໄດ໋ ຕັ້ງແຕ່ກ່ອນຊິມ້າງເຮືອນອີກພີ່ນ້ອງ. ແຕ່ວ່າເອົາໄວ້ຢູ່ບ້ານເນາະ ເພາະວ່າບໍ່ມີບ່ອນປູກ ກໍເລີຍຊື້ມາຕົ້ນດຽວຊະກ່ອນ. ດຽວຮອບໜ້າຊິຊື້ມາອີກຫຼາຍໆຕົ້ນເນາະ. ຕົ້ນກ້ວຍນີ້ກໍປະວ່າຊິເອົາອອກຢູ່ຕົ້ນນີ້ FC ວ່າມັນໃກ້ໂພດ ແມ່ນພີ່ນ້ອງ ເພື່ອມັນອອກໜໍ່ອອກຫຍັງຊິຫຍັບມາອີກຢູ່. ນີ້ແຫຼະພີ່ນ້ອງ ອີກຕົ້ນໜຶ່ງກໍຊິປູກຢູ່ພຸ້ນເນາະ. ຕູບເຮົານີ້ເສຍດາຍແຕ່ມັນຕ່ຳໂພດ ຖ້າແມ່ນຍົກພື້ນສູງຂຶ້ນອີກໃຫ້ມັນພຽງໂຕນີ້ເນາະ ແລ້ວນັ່ງຕູບແລ້ວແນມມາເຫັນປາຈັ່ງຊີ້ນະ ສະບາຍເນາະ. ຫົດກໍໄຜ່ພີ່ນ້ອງ ຫົດກໍໜໍ່ໄມ້. ນີ້ຕົ້ນກ້ວຍ ປູກໃກ້ກັນພີ່ນ້ອງ ເພາະວ່າບອຍບໍ່ໄດ້ຈົ່ງຫຼາຍເດ້ ຖ້າມັນອອກມາໃຫຍ່ມາແລ້ວກໍຕັດ ບໍ່ໃຫ້ມັນເຫຼືອຫຼາຍລຳ. ກໍໄຜ່ນີ້ກໍຊິ ບັດມັນໃຫຍ່ກໍໄດ້ເກັບ ແລ້ວກໍຊິຈົ່ງໄວ້ລຳໆສອງລຳພີ່ນ້ອງ ໃຫ້ມັນອອກໜໍ່ຕະຫຼອດເນາະ. ບໍ່ໄດ້ໄວ້ເປັນກໍດອກ ບໍ່ໄດ້ເອົາກໍໄມ້ກໍຫຍັງດອກ ມີແຕ່ຕັດຂາຍຕັດກິນເນາະ. ໃຫຍ່ ຕົ້ນນີ້ນະ ຂຸດໃໝ່ພີ່ນ້ອງ ບອຍຂຸດໃໝ່ ເພາະວ່າມັນທັບກັນກັບໄອ້ລົດດຸດລົດຈົກເຂົາ ຈົກມາທັບ ງັດຂຶ້ນມາໃໝ່ ຟື້ນເຊີຍ ບໍ່ຕາຍ. ຫົດຄູ່ມື້ພີ່ນ້ອງເດ້ ບໍ່ໄດ້ບາມື້ຫົດເດ້. ບັນຍາກາດບ້ານສວນ ນ້ຳກໍໃສຢູ່ພີ່ນ້ອງ ເປັນຕາລອຍຫຼິ້ນຢູ່ເດ້. ເລີ່ມຄ່ຳເລີ່ມມືດເດ້ ໄວໆ ຍັງບໍ່ທັນໄດ້ວ່າແລ້ວຫຍັງຊ້ຳ. ອັນນີ້ກໍຊິຈົ່ງໄວ້ລຳສອງລຳຄືເກົ່າພີ່ນ້ອງ ບໍ່ໄດ້ຈົ່ງຫຼາຍ ເພາະວ່າຊິເອົາແຕ່ໜໍ່ມັນເນາະ ເກັບຕະຫຼອດຊີ້ນະ. ບອຍເຫັນສວນເຂົາເຈົ້າຢູ່ໃນບ້ານ ເຂົາເຈົ້າຈົ່ງໄວ້ສອງສາມລຳໜຶ່ງພີ່ນ້ອງ ບໍ່ໄດ້ຫົກເດ້. ແຕ່ລະກໍນະ ເຂົາເຈົ້າປູກລຽງກັນແບບນີ້ແຫຼະ ແຕ່ວ່າເຂົາເຈົ້າບໍ່ໄດ້ຈົ່ງຫຼາຍລຳຫັ້ນນະ ຈົ່ງໄວ້ສອງສາມລຳຫຍັງຫຼາຍ. ຕົ້ນກ້ວຍອັນນີ້ ດຽວຊິປູກຫຍັບມາໃໝ່ນະພີ່ນ້ອງ ມັນໃກ້ໂພດຕົວນີ້. ອັນນີ້ຕົ້ນໝາກພ້າວນ້ຳຫອມຂ້ອຍ ບ້ານເຮົາເອີ້ນໝາກພ້າວເຕ້ຍ. ນີ້ຕົ້ນບັກຂີ້ຫູດພີ່ນ້ອງ ຢາກສອດບັກນາວ. ນີ້ຕົ້ນທີ່ມັນປູກຍາກພີ່ນ້ອງ ຫ່ຽວແຫ້ງຕາຍກອບເຂົ້າ. ຕົ້ນມັງຄຸດນີ້ພີ່ນ້ອງ ຍາກ ຍາກເດ້ ປູກ ຫ່ຽວຕາຍ ຂະໜາດວ່າຂັງໄວ້ ປູກຍາກ ຍາກພີ່ນ້ອງ ຄັນບໍ່ຜ່ານ ບໍ່ຫົດຄູ່ມື້ບໍ່ໄດ້ ຕາຍ. ແຕ່ວ່າຕົ້ນອື່ນນະລອດເບິດເດ້ ຕົ້ນໝາກຊົມພູ ຕົ້ນໝາກອັນນີ້ກໍລອດເນາະ ກັບຕົ້ນໝາກເງາະເຮົາຕາຍ. ມັນຮ້ອນ ມັນແດດຫຼາຍແລ້ວຕາຍເນາະ ຕ້ອງຫາແນວນີ້ຂັງເອົາ ແລ້ວບໍ່ລອດເນາະ. ເສຍດາຍຢູ່ ວ່າຊິປູກໄດ້ແຕ່ລະຕົ້ນ. ນີ້ໝາກພີລາພີ່ນ້ອງ ຕາຍແລ້ວໄດ໋ຕົ້ນນີ້ ແຕ່ວ່າຟື້ນລອດ ສາມຕົ້ນເນາະ ຊື້ມາປູກ. ຕອນແລກນະຕາຍໄປໜຶ່ງ ເຫຼືອສອງ ບາດນີ້ນ້ຳເຊົາຫຶມແລ້ວບັດລອດພີ່ນ້ອງ. ມັນບໍ່ມັກນ້ຳປານໃດຕົ້ນອັນນີ້ ນ້ຳຫຼາຍແລ້ວກໍຕາຍ. ປູກຊ່ວງຍາມຝົນ. ຕົ້ນນີ້ບັກໃຫຍ່ພີ່ນ້ອງ ຫາກະປູກ ໃຫຍ່ໄວຂະໜາດເນາະ ແປັບດຽວໜຶ່ງຕົ້ນນີ້ ໃຫຍ່ແຊງໝູ່ເລີຍ. ສົງໄສມັນງາມພຸ້ນ. ອັນນີ້ໝາກສົ້ມໂອພີ່ນ້ອງ. ສົ້ມໂອ. ອັນນີ້ບັກມີ້ ປູກມື້ຄືນນີ້ ເອົາບັກມີ້ກັບໝາກພ້າວມາປູກພີ່ນ້ອງ ມື້ຄືນ. ດຽວຫາມາລາຕົ້ນໜຶ່ງ ມັນຫາກະປູກໃໝ່ ມັນບໍ່ຢາກລອດ. ປູກຍາມນີ້ ຄັນບໍ່ຮູ້ເທັກນິກນີ້ບໍ່ລອດພີ່ນ້ອງ ປູກຍາກ. ຍາມແລ້ງຍາກ ຕົ້ນໄມ້ ປູກຍາມຝົນນີ້ຕິດງ່າຍ ປູກໃສ່ແລ້ວຕິດໂລດ. ບັກສີດາບ້ານເຮົາພີ່ນ້ອງ ປູກສອງຕົ້ນຮຽງກັນເລີຍ. ນີ້ຕົ້ນໜຶ່ງ ໝາກມັງຄຸດຕົ້ນນີ້ກໍບໍ່ຢາກລອດ ແລ້ວບໍ່ປ່ອຍນ້ຳ ເປັ່ງນ້ຳໃສ່ຄູ່ມື້ ແລ້ວກໍຈັ່ງວ່າຄືນ ຈັ່ງວ່າບໍ່ທັນຕາຍເນາະ. ຕ້ອງໄດ້ຫົດຄູ່ມື້ແມ່ນຕົ້ນນີ້ ເຊົ້າແລງຈັ່ງຊິຕິດ. ຄັນຫົດມື້ລະເທື່ອນີ້ກໍຍັງບໍ່ຢາກລອດເນາະ ຕ້ອງໄດ້ຫົດເຊົ້າແລງຈັ່ງຊິລອດ. ກັບຕົ້ນບັກສີດາມ່ວງຢູ່ສຸດລະ ມາໄດ້ຈັ່ງຊິຫາປູກໄປເລື້ອຍໆ ພີ່ນ້ອງ ຈົນໃກ້ຊິຮອດຮົ້ວພຸ້ນລະ ຕົ້ນໄມ້ເນາະ. ເພື່ອຫົດແລ້ວພໍດີມືດພີ່ນ້ອງ. ພໍດີມືດຕື້ໆເລີຍເນາະ ບັນຍາກາດຢູ່ບ້ານສວນພີ່ນ້ອງ ມີຄວາມສຸກທຸກຄັ້ງທີ່ໄດ້ເຂົ້າມາເນາະ ມີຄວາມສຸກພີ່ນ້ອງທີ່ໄດ້ເຂົ້າມາສວນເຮົາເນາະ. ນີ້ ໂຄມໄຟກໍສວຍມາກ. ມື້ຄືນນີ້ກໍມານັ່ງຫຼິ້ນ ມາເຮັດວຽກພີ່ນ້ອງ ຍັງບໍ່ໄດ້ມີມື້ໃດມານັ່ງຫຼິ້ນກາງຄືນເລີຍ ດຽວນີ້ບໍ່ຄ່ອຍວ່າງ. ທຳມະດາເພິ່ນກໍເປັ່ງນ້ຳໄວ້ ຄອງເພິ່ນນະເປັ່ງສາມສີ່ມື້ ຫ້າມື້ນີ້ແລ້ວພີ່ນ້ອງ ຍັງບໍ່ເຕັມ. ບໍ່ດົນດອກພີ່ນ້ອງເນາະ ກໍຄືຊິໄດ້ ກໍຊິແລ້ວເນາະ ຊິແລ້ວກ່ອນປີນີ້ອີກດອກເນາະ ບ້ານສວນກໍໄດ້. ບໍ່ວ່າຄິດວ່າຊິມຸງຫຼັງຄາ ແລ້ວກໍຊິແອ້ມ ແລ້ວກໍໃສ່ບານປະຕູພໍໄດ້ຢູ່ກ່ອນເນາະ ສ່ວນທາສີ ຫຼື ເພດານອັນນັ້ນນີ້ກໍຊິຄ່ອຍເຮັດໄປທີຫຼັງເນາະ. ເທພື້ນກໍໄວ້ປີໜ້າປີຮືພຸ້ນລະ ຢູ່ດີມີແຮງເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ບອຍແດ່ເດີເນາະພີ່ນ້ອງ. ໄປແລ້ວ. ສະບາຍດີ.